ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ກົມອຸຕຸນິຍົມ ແລະ ອຸທົກກະສາດ ສືບຕໍ່ອອກແຈ້ງເຕືອນໄພ ພາຍຸໝູນເຂດຮ້ອນບົວລອຍ ສະບັບທີ 5 ໃນລະຫວ່າງວັນທີ 29 ຫາວັນທີ 30 ກັນຍາ 2025. ຕໍ່ໄປເຮົາມາຕິດຕາມເບິ່ງການເຄື່ອນທີ່ຂອງພາຍຸຫົວນີ້ນຳກັນເລີຍ. ໃນເວລາ 7 ໂມງເຊົ້າຂອງມື້ນີ້, ພາຍຸໝູນເຂດຮ້ອນບົວລອຍຫົວທີ 20 ປະຈຳປີ 2025 ໄດ້ອ່ອນກຳລັງລົງກາຍເປັນພາຍຸດີເປຣສຊັນ ແລະ ກຳລັງເຄື່ອນທີ່ຢູ່ທາງພາກກາງ ແລະ ພາກເໜືອຂອງປະເທດລາວ ແລະ ຈະເຄື່ອນທີ່ໄປຍັງທິດຕາເວັນຕົກ, ຕາເວັນຕົກສຽງເໜືອ ດ້ວຍຄວາມໄວ 20 ກິໂລແມັດຕໍ່ຊົ່ວໂມງ. ຄາດຄະເນວ່າຈະເຄື່ອນທີ່ຜ່ານແຂວງບໍລິຄຳໄຊ, ຊຽງຂວາງ, ຫົວພັນ, ຜົ້ງສາລີ, ໄຊສົມບູນ, ຫຼວງພະບາງ, ອຸດົມໄຊ, ບໍ່ແກ້ວ ແລະ ຫຼວງນ້ຳທາ. ຈາກນັ້ນຈະອ່ອນກຳລັງລົງຕາມລຳດັບ ກາຍເປັນບໍລິເວນຄວາມກົດດັນອາກາດຕ່ຳທີ່ມີກຳລັງແຮງ ແລະ ຈະປົກຄຸມຢູ່ທາງພາກເໜືອຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ທີ່ຈະມີກຳລັງແຮງເພີ່ມຂຶ້ນ ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຫາຕົກໜັກຫຼາຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຢູ່ໃນແຕ່ລະພາກ ຢູ່ໃນໄລຍະວັນທີ 29 ຫາວັນທີ 30 ກັນຍາ 2025 ນີ້. ຕໍ່ໄປເຮົາມາຕິດຕາມເບິ່ງສະພາບລະດັບນ້ຳຂອງ ແລະ ແມ່ນ້ຳສາຂານຳກັນເລີຍ. ສະພາບລະດັບນ້ຳຂອງ ແລະ ແມ່ນ້ຳສາຂາໃນເວລາ 7 ໂມງເຊົ້າຂອງມື້ນີ້, ນ້ຳຂອງສະຖານີປາກເຊແທກໄດ້ 10 ແມັດ 32 ຊັງຕີແມັດ, ລະດັບເຕືອນໄພ 11 ແມັດ ແລະ ລະດັບນ້ຳຖ້ວມແມ່ນ 12 ແມັດ. ນ້ຳພາວສະຖານີນາແປແທກໄດ້ 4 ແມັດ 98 ຊັງຕີແມັດ, ລະດັບເຕືອນໄພແມ່ນ 4 ແມັດ 50 ຊັງຕີແມັດ, ລະດັບນ້ຳຖ້ວມແມ່ນ 5 ແມັດ 50 ຊັງຕີແມັດ. ເຊໂດນສະຖານີສຸວັນນະຄີລີແທກໄດ້ 10 ແມັດ 50 ຊັງຕີແມັດ, ລະດັບເຕືອນໄພແມ່ນ 10 ແມັດ ແລະ ລະດັບນ້ຳຖ້ວມແມ່ນ 11 ແມັດ. ເຊບັ້ງຫຽງສະຖານີລະຫານ້ຳແທກໄດ້ 13 ແມັດ 40 ຊັງຕີແມັດ, ລະດັບເຕືອນໄພແມ່ນ 14 ແມັດ 50 ຊັງຕີແມັດ, ລະດັບນ້ຳຖ້ວມແມ່ນ 15 ແມັດ. ນ້ຳເຊຈຳພອນສະຖານີແກ້ງກອກແທກໄດ້ 7 ແມັດ 97 ຊັງຕີແມັດ, ລະດັບເຕືອນໄພແມ່ນ 7 ແມັດ 50 ຊັງຕີແມັດ, ລະດັບນ້ຳຖ້ວມແມ່ນ 8 ແມັດ. ນ້ຳເຊກອງສະຖານີເວີນແຄນແທກໄດ້ 14 ແມັດ 26 ຊັງຕີແມັດ, ລະດັບເຕືອນໄພແມ່ນ 15 ແມັດ ແລະ ລະດັບນ້ຳຖ້ວມແມ່ນ 16 ແມັດ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອຳນາດການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ກຽມພ້ອມຮັບມືຕໍ່ກັບສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດມີດິນເຈື່ອນ, ນ້ຳປ່າໄຫຼຊຸແຮງ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ ແລະ ຂໍໃຫ້ທຸກທ່ານຈົ່ງຕິດຕາມຂ່າວສານການພະຍາກອນອາກາດ ຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງເປັນປະຈຳ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະຕົກໜັກຫາຕົກໜັກຫຼາຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 90 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 16 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 90 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 19 ຫາ 31 ອົງສາ. ທີ່ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງບໍລິເວນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 75 ສ່ວນຮ້ອຍຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 26 ຫາ 33 ອົງສາ. ພາກກາງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 80 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 23 ຫາ 32 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຫາຕົກໜັກຫຼາຍຢູ່ບາງບໍລິເວນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 19 ຫາ 31 ອົງສາ. ພາກໃຕ້ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 80 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 22 ຫາ 30 ອົງສາ. ສຳລັບເຂດພູພຽງບໍລະເວນອາກາດເຢັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຫາຕົກໜັກຫຼາຍຢູ່ບາງບໍລິເວນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 80 ສ່ວນຮ້ອຍຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 15 ຫາ 23 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.